ນ້ອງຄົນໃດເຫັນຄລິບນີ້ ພາບນີ້ ຍໍມືສ້າງນ້ຳທຳບຸນນຳຂ້ອຍເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ແຮມ 8 ຄ່ຳ ເດືອນ 12 ລາວ ປີມະເສັງ ວັນທີ 13 ວັນພະຫັດ ເດືອນ 11 ສາກົນ. ມື້ນີ້ຜູ້ຂ້າມາສ້າງນ້ຳທຳບຸນເດີ ພໍ່ແມ່ພີ່ນ້ອງ ໃຜເຫັນຄລິບນີ້ ພາບນີ້ ມາເດີ ມາສ້າງນ້ຳທຳບຸນຮ່ວມຂ້ອຍເດີ. ສາທຸເດີ ມື້ນີ້ວັນສິນ ແຮມ 8 ຄ່ຳ ຜູ້ຂ້ານາງຕູ ສີລະພົມ ໃສ່ບາດຢາດນ້ຳ ຂໍອຸທິດສ່ວນບຸນສ່ວນກຸສົນນີ້ ໃຫ້ຮອດໃຫ້ເຖິງເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຂອງຜູ້ຂ້າເດີ. ສິ່ງສັກສິດທັງຫຼາຍໃນສາກົນລະໂລກ 16 ຊັ້ນຟ້າ 15 ຊັ້ນດິນ ມື້ນີ້ຜູ້ຂ້າສ້າງນ້ຳທຳບຸນ ຂໍໃຫ້ຜົນບຸນຜົນທານທີ່ຜູ້ຂ້າສ້າງໃນມື້ນີ້ວັນນີ້ ເຖິງຊິເປັນຜົນບຸນຜົນທານທີ່ຜູ້ຂ້າເຮັດເລັກໆນ້ອຍໆ ກໍຂໍໃຫ້ເປັນຜົນບຸນຜົນທານຂອງຜູ້ຂ້າເດີ. ເຖິງຊິເປັນເຂົ້າຄຳໜຶ່ງ ເປັນນ້ຳຈອກໜຶ່ງ ເຖິງມັນຊິເປັນຂອງເລັກໆນ້ອຍໆ ແຕ່ມັນກໍເປັນຜົນບຸນຜົນທານຂອງຜູ້ຂ້າເດີ. ຂໍໃຫ້ສິ່ງສັກສິດທັງຫຼາຍ ຈົ່ງຮອມຮັບເອົາບຸນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳໃນວັນນີ້. ຜູ້ຂ້າຂໍຝາກສ່ວນບຸນສ່ວນກຸສົນໄວ້ນຳເທບພະເຈົ້າທຸກອາດທຸກອົງເດີ. ຂໍໃຫ້ຈົດໃຫ້ຈຳບຸນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳໃນວັນນີ້. ພໍ່ແມ່ພີ່ນ້ອງຄົນໃດທີ່ໄດ້ເຫັນຄລິບນີ້ ພາບນີ້ ອະທິຖານເອົາບຸນນຳຂ້ອຍເດີ. ພໍ່ແມ່ພີ່ນ້ອງທຸກຄົນ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກທຸກຄົນ ຂໍໃຫ້ເປັນຜົນບຸນຜົນທານນຳກັນເບິດສູ່ຜູ້ສູ່ຄົນເດີ ພໍ່ແມ່ພີ່ນ້ອງເດີ. ບຸນເລັກບຸນນ້ອຍກໍຄືບຸນສ້າງໄວ້ ທຳໄວ້ ເພື່ອເຮົາໄປຈາກໂລກນີ້ ເຮົາຊິໄດ້ກິນຜົນບຸນຜົນທານເຮົາເອງເດີ. ສາທຸເດີ. ຂໍໃຫ້ບຸນກຸສົນທີ່ຜູ້ຂ້າສ້າງ ຜູ້ຂ້າທຳວັນນີ້ ຂໍໃຫ້ຜູ້ຂ້າ ແລະ ຄອບຄົວຜູ້ຂ້າ ຄົນທີ່ຜູ້ຂ້າຮັກ ພໍ່ແມ່ພີ່ນ້ອງທີ່ເຫັນຄລິບນີ້ ພາບນີ້ທຸກຄົນ ຂໍໃຫ້ມີແຕ່ຄວາມສຸກ ຄວາມສຸກເດີ. ສາທຸເດີ. ຜູ້ຂ້າຢາດນ້ຳ ຂໍໃຫ້ດັງລົງດິນ ຂໍໃຫ້ອົມພົມອິນແມ່ທໍລະນີເປັນເຈົ້າ ທ້າວເວດສຸວັນໂນ ເຈົ້າຖິ່ນເຈົ້າຖານ ເຈົ້າດິນເຈົ້າດອນ ເຈົ້າເຮືອນເຈົ້າຊານຜູ້ຂ້າເດີ. ມື້ນີ້ແຮມ 8 ຄ່ຳ ຜູ້ຂ້າສ້າງນ້ຳທຳບຸນ ຂໍຝາກສ່ວນບຸນກຸສົນນີ້ ຂໍໃຫ້ຮອດໃຫ້ເຖິງ ເຈົ້າກຳນາຍເວນ ບຸດຕີບຸດຕາ ສາມີພັນລະຍາ ອີ່ພໍ່ອີ່ແມ່ ຜູ້ມີພະຄຸນຂອງຜູ້ຂ້າ ຍາຕິກາວົງສາທັງຫຼາຍ ສັບພະສັດທັງຫຼາຍເດີ. ເຈົ້າກຳນາຍເວນຂອງລູກຜູ້ຂ້າ ເຈົ້າກຳນາຍເວນຂອງພໍ່ແມ່ພີ່ນ້ອງທີ່ເຫັນຄລິບນີ້ ເຈົ້າກຳນາຍເວນຂອງຄົນທີ່ຜູ້ຂ້າຮັກ ຈົ່ງມາຮັບເອົາສ່ວນບຸນສ່ວນກຸສົນໃນມື້ນີ້ວັນນີ້ເດີ. ຂໍໃຫ້ທຸກຄົນມີແຕ່ຄວາມສຸກ ຄວາມສຸກ ໃຫ້ລູກຜູ້ຂ້າ ຄົນທີ່ຜູ້ຂ້າຮັກ ພໍ່ແມ່ພີ່ນ້ອງທຸກຄົນເຫັນຄລິບນີ້ ພາບນີ້ ມີແຕ່ຄວາມສຸກນຳກັນເດີ. ສາທຸເດີ.